ສະບາຍດີຈາກທ່າແຂກເດີທຸກຄົນ ແຂວງຄຳມ່ວນເນາະທຸກຄົນ. ໂອ້ຍ ອັນນີ້ເປັນ EP ທີ 2 ແລ້ວທຸກຄົນ. ເມື່ອກີ້ນີ້ພາກັນພັກຜ່ອນ ນອນນີບໜຶ່ງ. ຕອນນີ້ກະຕອນແລງເນາະທຸກຄົນ 6 ໂມງເກືອບເຄິ່ງ. ມື້ນີ້ກະຊິພາທຸກຄົນເລາະ ອາດຈະເບິ່ງບ້ານເບິ່ງເມືອງ ແລ້ວກະຊອກກິນ. ດຽວເຮົາຈະໄປເບິ່ງແຄມຂອງກ່ອນ ໄດມອນເປັນເລາະຕ່າງໆ ຂີ່ໄປເບິ່ງແຄມຂອງກ່ອນເນາະທຸກຄົນ. ຄຳມ່ວນ ມີຕົ້ນຕານ ຝັ່ງພຸ້ນຈະເປັນນະຄອນພະນົມທຸກຄົນ. ໂອ້ ມັນເປັນໂຮງແຮມເນາະ. ໂອ້ ເຂົາເຈົ້າເຮັດ ເຂົາເຈົ້າກຳລັງຊິແປງກໍ່ເດ້ນີ້. ເປັນແຄມຂອງ ຝັ່ງນັ້ນເປັນຝັ່ງໄທເນາະ ນະຄອນພະນົມເລີຍ. ຕົ້ນອັນນີ້ນີ້ ຕົ້ນຕານ ຕົ້ນຕານແຄມຂອງ. ຫຼັງຈາກນີ້ ອັນນີ້ຈະເປັນແບບ ຟີລແບບເຊັນເຕີພອຍທ່າແຂກທຸກຄົນ ຂອງກິນເນາະ ຟີລແບບສີຫອມເນາະ. ຄັນຢູ່ວຽງກໍແມ່ນສີຫອມ ບັນຍາກາດ ໂອ້ ງາມ ງາມເລີຍ. ໝ່ອງກິນແລງກໍຄືຊິມີແຕ່ໝ່ອງດຽວນະທຸກຄົນ ໝ່ອງກິນ ເຊັນເຕີພອຍທ່າແຂກ. ເຊື່ອວ່າບາງຄົນເບິ່ງຄລິບກໍຍັງບໍ່ໄດ້ມາທ່ຽວທ່າແຂກເນາະທຸກຄົນ. ຂີ່ລົງໃຫ້ທຸກຄົນເບິ່ງເລີຍ. ໂອ້ ເຂົາເຈົ້າກຳລັງຊິເຮັດແບບຢູ່ປາກເຊອີ່ຫຼີອັນນີ້. ແຕ່ວ່າແຄມຂອງຢູ່ນີ້ຈະບໍ່ໃຫຍ່ຄືຢູ່ປາກເຊນະທຸກຄົນ ຈະແບບຕິດຂອງເລີຍ. ອັນນີ້ເປັນເສັ້ນທາງປຶບ ແລ້ວກະອັນນີ້ມາໜ້າຈະເປັນສວນສາທາລະນະ ໝ່ອງຍ່າງລິມໂຂງເນາະທຸກຄົນ ຫຼືວ່າແຄມໂຂງ ແຄມຂອງ ພາສາລາວເອີ້ນຂອງເດ້. ວ່າໄປວ່າມາ ຢູ່ນີ້ນີ້ ຮູ້ສຶກວ່າໃກ້ຂອງກວ່າໝູ່ເນາະທຸກຄົນ. ໃກ້ຈັ່ງໃດ ແບບຫົນທາງຢູ່ນີ້ ແລ້ວກໍນ້ຳຂອງຢູ່ຫັ້ນເລີຍນະ ໃກ້ໆເລີຍນະ. ຄັນຢູ່ວຽງກໍຍັງແບບ ກໍຍັງແບບຫົນທາງ ແລ້ວກໍຍັງມີອັນໝ່ອງຂາຍເຄື່ອງເນາະ ກ່ອນຊິລົງໄປ. ອັນນີ້ຈະເປັນ ໂອ້ ຮ້ານຕ່າງໆ ງາມເດ້ທຸກຄົນ ແບບຈະເປັນຕຶກເກົ່າເນາະ. ນີ້ຈະເຫັນຕົ້ນຕານ ຕົ້ນຕານແຄມຂອງໄປເລີຍ. ເສັ້ນທາງປາກເຊ ເສັ້ນແຄມຂອງ ກໍບໍ່ໄດ້ໃກ້ໆປານນີ້ເນາະທຸກຄົນ. ອັນນີ້ແບບໃກ້ເລີຍ ກຳລັງແປງ ຄັນແປງປູກຫຍ້າອີ່ຫຍັງໃສ່ຄືຊິງາມດີ. ເປັນຮ້ານເບຍເນາະ ຂີ່ອ້ອມເມືອງໃຫ້ທຸກຄົນເບິ່ງກ່ອນ. ຮ້ານອາຫານທ່າແຂກວິວ ກໍເຫັນຝຣັ່ງຢູ່ເດ້ທຸກຄົນ ລຽບລົງລ່ອງຂອງກັນເບິດສ່ຳນີ້ທຸກຄົນ. ກົບຈື່ໄດ້ວ່າມີອັນເຮືອແພເນາະ ເມື່ອກີ້ນີ້ ແຕ່ກ່ອນນະ ຮ້ານເບຍເນາະທຸກຄົນ ຮ້ານເບຍຢູ່ລິມແພ ລິມອັນນ້ຳໂຂງ ປີ້ງໄກ່. ກໍເປັນເມືອງທີ່ວ່າບໍ່ໃຫຍ່ເນາະທຸກຄົນ ໂອ້ ກໍປ່ຽນແປງຫຼາຍເນາະ. ອັນນີ້ໜ້າຈະເປັນເສັ້ນລົງ ຄິດວ່າ ຄິດໄດ້ບໍ່? ໂອ້ ຂຶ້ນໄດ້ຢູ່ ຂຶ້ນໄດ້ເຮົາກໍຂຶ້ນເນາະ. ເຂົາເຈົ້າກໍເອົາດອກໄຟອັນນີ້ມາໃສ່ເນາະທຸກຄົນ. ເດ້ ດອກໄຟອັນສີເຫຼືອງໆ ຄືຢູ່ຟີລແບບ ຄືຢູ່ປະຕູໄຊຢູ່ວຽງ. າໃສ່ ແລ້ວກະສາຍໄຟກໍຍັງມີຢູ່ເນາະ. ຕົ້ນຕານ ຕົ້ນຕານຫຼາຍເນາະ ຢູ່ທ່າແຂກ ແຕ່ມີແຕ່ຕົ້ນຕານ. ແລະ ອັນນີ້ໜ້າຈະເປັນແບບຕຶກເກົ່ານະທຸກຄົນ ໂຄງສ້າງຕຶກເກົ່າຫຼາຍເລີຍ. ຫີນສິລາ ໂອເຄ ລຽບຄອງ ແລ້ວກໍເທີນມາຝັ່ງນີ້ເນາະ ແລ້ວຂີ່ຂຶ້ນໄປ ແລ້ວກໍລົງຝັ່ງນັ້ນຕໍ່. ໂອ້ ມີຕຳໄດ໋ນີ້ກິນ. ອັນນີ້ກໍແມ່ນໝ່ອງກົບຂີ່ກາຍຕອນມາຮອດເນາະ ເປັນຕຶກເກົ່າ ຕຶກແບບຄືຢູ່ຫຼວງພະບາງແຫຼະທຸກຄົນ ຄືກັນເລີຍ ເບິ່ງໂຮງຢ້ຽມນີ້ນະ. ແຕ່ວ່າແຜນຜັງນີ້ຄ້າຍໆຄືຢູ່ສະຫວັນທຸກຄົນ ແບບໜ້າຈະເປັນຝຣັ່ງມາປົກຄອງເນາະ ເຂົາເຈົ້າກໍເຮັດຜັງເມືອງແບບຊອດກັນໝົດນະ. ເດ້ ຂີ່ໄປກໍເຈີສີ່ແຍກທຸກຄົນ ລ້ຽວຂວານີ້ກໍຊອດໄປຕໍ່ ລ້ຽວຊ້າຍກໍຊອດໄປຕໍ່ຊີ້ນະ ໄປຊອດແຄມຂອງ. ໂອ້ ຜູ້ສາວຂາຍເລກເວີຍ ໜ້າຮັກແທ້ນີ້. ເຫັນໄປກັບຊື້ເລກບໍ່? ເຫັນ ອັນນີ້ສະກາຍມາກ ຊີພີ ມອນຢູ່ນີ້ ມີເຊເວັ່ນອີເລເວັ່ນເນາະທຸກຄົນ ແຂວງຄຳມ່ວນ ເດ້ ເຊເວັ່ນອີເລເວັ່ນ ໄອ້ມອນ ເອົາ ບໍ່ແມ່ນ ຄິດວ່າແມ່ນເດ້ ເຊັນເຕີພອຍ ທ່າແຂກທຸກຄົນ ເຊັນເຕີພອຍ ທ່າແຂກ ຢູ່ໃນເປີດເພງດັງເນາະ. ດຽວເຮົາກົບກະໄປຊອກກິນເຂົ້າກ່ອນທຸກຄົນ ຂີ່ພາທຸກຄົນອ້ອມເມືອງ ຈອດລົດໃສເນາະ ຈອດນອກນີ້ ໄປຝາກບໍ່? ຝາກບໍ່ວະ? ເຂົ້າໄປໃນເບິ່ງເນາະທຸກຄົນ ໄອ້ມອນຢູ່ໃນເນາະ ຈະເປັນຟີລແບບສີຫອມເນາະ. ຄົນທ່າແຂກເຂົາເຈົ້າກໍມາກິນອີ່ຫຍັງລະ ນ້ຳຈອກລະ 20 ພັນ ໜຶ່ງດອນ 30 ບາດທຸກຄົນ. ຂະໜົມ ມີຮ້ານເຄສໂທລະສັບອີ່ຫຍັງ ໃສລະ? ເພາະວ່າໄປຮ້ານເບຍເລີຍ. ໄປຍ່າງເລາະຟັງກັນ ມີຕິ່ມຊຳ ມີປີ້ງ ລູກຊີ້ນ ໄສ້ອົ່ວ. ໂອ້ ຢູ່ພຸ້ນເປີດເພງເນາະ ລູກຊີ້ນ ປາໝຶກ ໄຂ່ ເຂົ້າຈານດຽວເນາະ ອາຫານຕາມສັ່ງທຸກຄົນ. ກໍມີໝ່ອງນັ່ງຢູ່ກາງຈັ່ງຊີ້ ຖືວ່າຮົ່ມເລີຍ. ໂອເຄ ກິນຍຳຈີນຫວາ ໄອ້ມອນ? ຈຸ່ມ ອັນນີ້ດາດ ໝາກຖົ່ວ ໝາກໄມ້ ຕັກກະແຕນ ຈິ້ງຫຼີດ ໂອ້ໂຫ ເອັນເຫຼືອງ ຮ້ານເບຍເນາະ ຢູ່ຫັ້ນ. ເຮົາກິນປີ້ງຈີນຫວາ? ຢູ່ໄທມັນບໍ່ເຄີຍກິນຈັກເທື່ອ. ແມ່ນເດ້ເນາະ ປະມານໄທເຮົາປີ້ງມັນບໍ່ເຄີຍເລີຍ ປີ້ງໝາລ່າ ປີ້ງໝາລ່າ. ດຽວຖ້າເບິ່ງ ໂອ້ ຖ້າເບິ່ງ ປີ້ງເຂົາໄປໃສ່ກັບບ້ານໂຫດໜັກແລ້ວ. ອັນນີ້ມາແຕ່ໄທເນາະ ສອງຄົນ. ເພິ່ນຍັງບໍ່ເຄີຍ ດຽວໃຫ້ເພິ່ນລອງ. ຜັກກາດຂາວກັບປີ້ງໄປໃສ່. ເອົ້າ ປີ້ງໝາລ່າເດ້ ປີ້ງໝາລ່າເດ້ອ້າຍ. ເອົ້າ ບໍ່ ບໍ່ເຄີຍກິນຫວາ? ແລ້ວຢູ່ພາກເໜືອຂອງໄທ ເຂົາເຈົ້າກໍກິນຕົວະ ປີ້ງຈີ່. ແຕ່ວ່າບໍ່ໄດ້ ອໍ ບໍ່ແມ່ນປີ້ງຫວາ? ບໍ່ໄດ້ປີ້ງ. ໂອ້ ອັນນີ້ຍຳຈີ່ນີ້ນະ. ຍຳຈີ່ກໍແຊບໄດ໋ນີ້. ຫິວເຂົ້າເນາະ. ໂອ້ ຮ້ານຈຸ່ມດ່ານເນາະ. ນີ້ປີ້ງຈີ່ ປີ້ງຈີ່ຮຽບຮ້ອຍ. ກັບປີ້ງກັນເຕົ້າຫູ້ ກິນຈຸ່ມເນາະທຸກຄົນ. ແຈ່ວແຊບເລີຍ ແຈ່ວຮ້ານນີ້ ຮ້ານນີ້ເລີຍ. ອັນນີ້ຮ້ານເບຍເນາະທຸກຄົນ. ອັນນັ້ນບິງຊັນ ບິງຊຸງ. ນີ້ຮ້ານດ່ານນີ້ ຮ້ານດຽວ. ດຽວແປະປ້າຍນີ້ເລີຍເນາະທຸກຄົນເນາະ. ຜູ້ໃດມາເດີທຸກຄົນ. ບໍ່ຮູ້ວ່າສຽງເພງດັງສ່ຳໃດເນາະ ຫຼືສຽງລົບກວນ. ຮ້ານນີ້ແຊບ ແຈ່ວແຊບ ມີຜົງຈີນ. ໄດ້ ມາ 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 ເອົາໄວ້ອ້າຍເບິ່ງເພງ. ຊອບກິນຢູ່ນີ້ ລາຄາລາວໄດ້ເພງເຮົາຮ້ອງເດ້. ເອົາເບຍລາວນີ້. ແລ້ວບໍ່ເຄີຍເບິ່ງບັນເສີ ວ່າໄດ້ກິນສັກເທື່ອ ບໍ່ເຫັນນັກຮ້ອງເລີຍ ນັກຮ້ອງເລີຍ ນັກຮ້ອງ ນັກຮ້ອງວ່າ ໃນການໂຄສະນາເບຍ ນີ້ນະວະ. ຊີມປີ້ງຈີ່ນີ້ ອ້າຍ ຊີມປີ້ງຈີ່ນີ້. ກໍໂອເຄ ບໍ່ເຜັດ ຫອມດີ ໂອເຄ ຄັກແລ້ວ. ຫຼັງຈາກນັ້ນມັນເອົາເຟສບຸກໄວ້ນະ ມັນສົ່ງມາຂອບໃຈນະ. ໂອ້ ອ້າຍ ເຂົາບໍ່ຮອດບັກແກ້ວ ເຂົາອອກຈາກລາວໄວ້ແລ້ວ. ແຊບທຸກຄົນ ບອກຢູ່ແລ້ວ. ກິນແລ້ວກໍຈິບເບຍເບົາໆ ບໍ່ກ້າໂດດນະ. ບາດນັ້ນຈຶ່ງ ທາງໄປກະສີ ທາງ ໄປຂີ່ລົດອ້ອມເມືອງໃຫ້ທຸກຄົນເບິ່ງຕໍ່. ຝົນຕົກເນາະທຸກຄົນ ບາດນີ້ພາກັນນັ່ງກິນເບຍ ເບິດຄົນລະສອງແກ້ວເນາະ. ວ່າຊິພາທຸກຄົນຂີ່ລົດເລາະ ກໍຄືຊິບໍ່ແຫຼະທຸກຄົນ ຝົນຕົກ. ໄປ ດຽວກັບໝ່ອງພັກກ່ອນເນາະ. ນີ້ກໍພາທຸກຄົນມາເດ້ ເຊັນເຕີພອຍທ່າແຂກ. ແຕ່ຢູ່ພຸ້ນຫັ້ນຈະເປັນຮ້ານເບຍເນາະ ເຂົາເຈົ້າກໍນັ່ງກິນຄັກເລີຍ ບັນຍາກາດດີ. ແລ້ວຝົນຕົກຊື່ໆ ເຮົາແຂ່ງຝົນໄປເນາະ. ແລ້ວໄປເຈີກັນຢູ່ໝ່ອງພັກທຸກຄົນ. ເອົ້າ ທຸກຄົນ ຕອນນີ້ກັບມາໝ່ອງພັກເນາະ ເພາະວ່າຝົນຕົກ ກະຊິພັກຜ່ອນທຸກຄົນ ເພາະວ່າມື້ອື່ນເດີນທາງຕໍ່ເນາະ. ຖືວ່າຄລິບນີ້ກໍພາທຸກຄົນເລາະຂີ່ລົດຊົມວິວແຄມຂອງເມືອງທ່າແຂກເນາະ. ຝັ່ງນັ້ນກໍເປັນນະຄອນພະນົມທຸກຄົນ ຈັງຫວັດນະຄອນພະນົມເນາະ. ແລ້ວເຮົາກະກິນ ສະຫຼຸບວ່າໝ່ອງກິນຕອນແລງນີ້ມີແຕ່ເຊັນເຕີພອຍໝ່ອງດຽວເນາະ ຫຼືວ່າອາດຈະມີນອກເມືອງແດ່ ແຕ່ເມືອງກໍບໍ່ໃຫຍ່ດອກທຸກຄົນ ລະແວກນີ້. ວ່າຊິພາຂີ່ເລາະ ແຕ່ຝົນຕົກ ເຊົາແລ້ວບໍ່ຈັກ ຕົກຢູ່ ແຕ່ກະເດິກແລ້ວ. ດຽວຊິນອນພັກຜ່ອນເນາະທຸກຄົນ ເຈີກັນໃໝ່ຄລິບໜ້າ ເຮົາຊິໄປໃສ ຖ້າຕິດຕາມ EP ຕໍ່ໄປທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າ ບາຍບາຍ.